ກາບນະມັດສະການພັນເຕ. ຈະເລີນພອນ. ຂ້ານ້ອຍຊື່ໂດລາ. ຂ້ານ້ອຍມີຄຳຖາມຢາກຈະມາຖາມພັນເຕ ວ່າເປັນຫຍັງເວລາລູກຫຼິ້ນເກມ ພໍ່ແມ່ຈຶ່ງເບິ່ງລູກໃນແງ່ທີ່ບໍ່ດີ? ອໍ ເປັນຄຳຖາມທີ່ແທນໃຈໄວລຸ້ນຂະໜາດເນາະ ຄຳຖາມໂຕນີ້ນະ. ເປັນຄຳຖາມທີ່ຄ່ອນຂ້າງແທງໃຈໄວລຸ້ນເດ້ນີ້ ຄຳຖາມໂຕນີ້. ກໍຄືເປັນຫຍັງພໍ່ແມ່ຈຶ່ງມັກເບິ່ງເຮົາໃນແງ່ບໍ່ດີແມ່ນບໍ່ ເວລາຫຼິ້ນເກມ? ແຕ່ໃນມຸມມອງທີ່ພໍ່ແມ່ເບິ່ງເຮົາໃນແງ່ດີກໍມີຢູ່. ເປັນຫຍັງເພິ່ນຈຶ່ງເບິ່ງເຮົາໃນແງ່ທີ່ວ່າບໍ່ດີ ຫຼື ເສຍໆຫາຍໆ ບາງຄັ້ງບາງຄາວ ກໍຄືຍ້ອນວ່າຄັນລູກຕິດເກມແລ້ວ ຈະບໍ່ມັກຮຽນໜັງສື. ເຄີຍເປັນບໍ່? ເຄີຍ. ເຄີຍເປັນເນາະ ຫັ້ນບໍ່? ເວລາລູກຫຼິ້ນເກມຫຼາຍ ນອນເດິກແມ່ນບໍ່? ນອນເດິກ ຮຽນໜັງສືບໍ່ເກັ່ງ ນອນເດິກອີກແມ່ນບໍ່? ແລ້ວບັດນີ້ບໍ່ມີເວລາມາຊ່ວຍພໍ່ແມ່ເລື່ອງວຽກເລື່ອງງານແມ່ນບໍ່ລະ? ແມ່ນ. ໂອເຄ ບັດນີ້ເວລາຄົນນອນເດິກ ຕື່ນຂຶ້ນມາໄປໂຮງຮຽນນີ້ນະ ກະປີ້ກະເປົາຢູ່ບໍ່? ບໍ່. ເປັນແນວໃດ? ຮູ້ສຶກແນວໃດ? ຊຶມໆ ຊຶມໆ ງ່ວງໆ ແມ່ນບໍ່? ໂດຍ. ນັ້ນແຫຼະ ເຫັນບໍ່? ສະນັ້ນ ນີ້ແຫຼະຄືໃນມຸມມອງທີ່ພໍ່ແມ່ເພິ່ນຈະເບິ່ງວ່າ ເຮັດຈັ່ງໃດເນາະ ບໍ່ຢາກໃຫ້ລູກນະມາຫຼິ້ນເກມຫຼາຍ. ແຕ່ບໍ່ແມ່ນວ່າພໍ່ແມ່ຈະຫ້າມເລີຍໃດ໋. ພໍ່ແມ່ອາດຈະຫ້າມເລີຍ ອາດຈະບໍ່ຄ່ອຍໄດ້ແລ້ວໃນຍຸກສະໄໝນີ້. ແຕ່ວ່າເພິ່ນກໍຈະພະຍາຍາມບອກລູກ ແຕ່ຜູ້ເປັນລູກກໍຕ້ອງຮູ້ຈັກນະ. ສຳລັບອ້າຍໂດລາ ເວລາຫຼິ້ນກໍຕ້ອງໄດ້ຮູ້ຈັກວ່າ ເວລາໃດຄວນຫຼິ້ນ ເວລາໃດຄວນຮຽນໜັງສືນະ ເວລາໃດຄວນໄປໂຮງຮຽນ ເວລາໃດຄວນມາເຮັດວຽກຊ່ວຍພໍ່ແມ່ ແຕ່ງຢູ່ຄົວກິນ ແມ່ນບໍ່ລະ? ໂດຍ. ສະນັ້ນ ໃນມຸມມອງທີ່ພໍ່ແມ່ຈະເບິ່ງເຮົາໃນແງ່ບໍ່ດີ ກໍຄື ຄັນເຮົາໄດ້ຫຼິ້ນແລ້ວ ມັນເສຍວຽກເສຍງານນັ້ນເອງ ເສຍການຮຽນ ທຸກຢ່າງ ແລ້ວມັນເສຍເວລາອີກ ແລ້ວຕໍ່ມາອີກກໍຄືສາຍຕານະ ສາຍຕາເສຍ ເສຍແຕ່ຢ່າງໜ້ອຍອີກ. ທີ່ສຳຄັນທີ່ສຸດກໍຄື ມັກທຳລາຍລະບົບປະສາດ ຄັນເຮົາຢູ່ກັບພວກນີ້ຫຼາຍ. ເວລາຫຼິ້ນນຳກັນຢູ່ໃນເກມນະ ມີບໍ່ຄຳເວົ້າສຸພາບນະ ມີບໍ່? ມີຢູ່ ສ່ວນຫຼາຍແມ່ນດ່າກັນເບິດ. ສ່ວນຫຼາຍແມ່ນດ່າກັນ. ເຂົາມັກໃຊ້ຄຳວ່າຈັ່ງໃດສ່ວນຫຼາຍ? ເວົ້າເລີຍໄດ້ບໍ່? ບໍ່ໄດ້. ບໍ່ໄດ້. ມັນແຮງໂພດ. ມັນແຮງໂພດບໍ່? ໂອ້ ແນ່ນອນເນາະ ອັນນີ້ເປັນຄຳເວົ້າທີ່ຕ້ອງສະຫງວນສະເພາະພວກຫຼິ້ນເກມເທົ່ານັ້ນແມ່ນບໍ່? ຕອນນີ້ນະ. ໂດຍ. ໂອເຄ ສະນັ້ນ ສ່ວນຫຼາຍຈະເປັນຄຳດ່າ ເປັນຄຳຫຍາບ ແມ່ນບໍ່? ສະນັ້ນ ຄັນເຮົາໄປຢູ່ນຳພວກນີ້ ມັນຈະຖືກປູກຝັງໃນດ້ານນີ້. ບັດນີ້ເມື່ອມັນຢູ່ກັບພວກນີ້ຫຼາຍແລ້ວ ມັນອອກມາແລ້ວ ມັນບໍ່ເວົ້າໄດ້ຄຳສຸພາບນະ. ໂດຍ. ມັນລຶ້ງແລ້ວເດ້ ມັນເປັນລຶ້ງ ກັບມາບາງເທື່ອເວົ້າກັບພໍ່ກັບແມ່ກໍຄຳຫຍາບ ເວົ້າກັບອ້າຍກັບນ້ອງກໍຄຳຫຍາບ ໝູ່ເພື່ອນກໍຄຳຫຍາບ. ບັດນີ້ພັນເຕຂໍຖາມໂດຍສ່ວນຕົວແດ່ ເຈົ້າມັກບໍ່ໝູ່ຫຼິ້ນເກມ? ມັກຢູ່ ຄັນຫຼິ້ນເກັ່ງ. ຫຼິ້ນເກັ່ງ ມັກຢູ່ເນາະ. ແລ້ວເວລາຫຼິ້ນຫັ້ນ ເຈົ້າຫຼິ້ນເວລາໃດສ່ວນຫຼາຍ? ຍາມວ່າງ. ຍາມວ່າງມີຢູ່ບໍ່? ແຕ່ວ່າມີບໍ່ ເຮົາເຄີຍຫຼິ້ນແລ້ວເສຍວຽກເສຍງານ ເຄີຍບໍ່? ເຄີຍ. ເຄີຍເນາະ ເຫັນບໍ່? ນັ້ນແຫຼະ ໃນແງ່ມຸມນັ້ນແຫຼະ. ເວົ້າອີກຢ່າງໜຶ່ງກໍຄື ມັນເປັນເຄື່ອງຫຼິ້ນຢ່າງໜຶ່ງທີ່ເຮັດໃຫ້ຄົນບໍ່ຊີຣຽສ ໂດຍ. ອັນອື່ນຫຼາຍຢ່າງ ແລ້ວກໍໂດຍທີ່ເຂົາເອີ້ນວ່າມີການແຂ່ງຂັນແມ່ນບໍ່? ມີການແຂ່ງຂັນເກມນັ້ນເກມນີ້ ແຕ່ວ່າໄດ້ລາງວັນໄດ້ຫຍັງ. ອັນນີ້ກໍເຂົາເອີ້ນວ່າ ຄັນຈະຫຼິ້ນແບບນັ້ນ ມັນກໍເປັນຕາຢູ່ເດ້ ບາງເທື່ອກໍໄດ້. ແຕ່ວ່າການຫຼິ້ນຫັ້ນນະ ສ່ວນຫຼາຍມັນບໍ່ຄ່ອຍເປັນຈັ່ງຊັ້ນ. ຫຼິ້ນເພື່ອມ່ວນຊື່ໆ ຫຼິ້ນເພື່ອຂ້າມເວລາອັນໃດອັນໜຶ່ງຊື່ໆ ຫຼິ້ນແລ້ວເສຍວຽກເສຍງານ. ສະນັ້ນນີ້ແຫຼະ ຄັນເຮົາຮັກພໍ່ຮັກແມ່ ຈົ່ງຢຸດໄວ້ໄດ້ກໍດີ. ສະນັ້ນເຮົາຫາວິທີອື່ນຊະ ນອກຈາກຫຼິ້ນເກມນະ ຫາວິທີອື່ນ. ຫຼິ້ນເກມໃນຊີວິດຈິງກໍຄືໄປເຕະບານນະ ໄປເຕະຕໍ່ເຕະບານ ໄປຫຼິ້ນຫຍັງ ຫຼິ້ນກອບ ຫຼິ້ນຫຍັງກໍແລ້ວແຕ່ ທີ່ມັນໄດ້ອອກກຳລັງກາຍ ໄດ້ມີນ້ຳເຫື່ອອອກ. ໂດຍ. ອັນນີ້ຈະດີກ່ອນ ເອີ້ນວ່າຫຼິ້ນເກມໃນຊີວິດປະຈຳວັນນັ້ນນະ ເຮັດວຽກຊ່ວຍພໍ່ແມ່ ອັນນີ້ກໍເປັນເກມຢ່າງໜຶ່ງນະ ເປັນເກມທີ່ເອີ້ນວ່າເກມໃນຊີວິດຈິງຊີ້ນະ. ບໍ່ຢາກໃຫ້ໄປຫຼິ້ນໂທລະສັບຢູ່ແຕ່ໃນຫ້ອງ ໝາຍເຖິງວ່າເສຍວຽກເສຍງານທຸກຢ່າງ. ສະນັ້ນນີ້ແຫຼະຄືສິ່ງທີ່ພໍ່ແມ່ເບິ່ງຂໍ້ເສຍຂອງເຮົາ. ພໍເຂົ້າໃຈບໍ່? ເຂົ້າໃຈ. ເປັນຫຍັງຫຼິ້ນເກມມັນຄືບໍ່ດີ? ກໍຈຸດນີ້ແຫຼະ ກໍຈຸດທີ່ວ່າມັນມີຂໍ້ເສຍຫຼາຍ ກໍຄືເພິ່ນເທວ່າ ຈຸດທີ່ມັນບໍ່ດີກໍຄືມັນມີຂໍ້ເສຍຫຼາຍ. ມັນມີສຸກນ້ອຍ ແຕ່ຂໍ້ເສຍມັນຫຼາຍ. ເຫັນບໍ່? ມັນເຮັດໃຫ້ສະໝອງເຮົາເສຍໄດ້ ເຮັດສາຍຕາເຮົາເສຍໄດ້ ເສຍເວລາຫຼາຍ ເຫັນບໍ່? ແລ້ວກໍໝົດເງິນຫຼາຍອີກເດ້ ມັນຕ້ອງໄດ້ເຕີມເກມແມ່ນບໍ່? ບໍ່ ມີແຕ່ເສຍຄ່າເນັດ. ບາງຄົນນີ້ມັກເຕີມເກມ ບາງຄົນກໍເສຍຄ່າອິນເຕີເນັດນະ ກໍມີສ່ວນຈັ່ງຊີ້ເນາະ. ສະນັ້ນກໍນີ້ແຫຼະກໍເປັນຂໍ້ເສຍຂອງມັນ ແຕ່ວ່າຂໍ້ດີກໍຄືວ່າມັນມີນ້ອຍ ປະໂຫຍດມັນນ້ອຍ ມັນພຽງແຕ່ວ່າໃຫ້ມ່ວນໜ້ອຍດຽວຊື່ໆ. ນອກຈາກຜູ້ທີ່ວ່າຫຼິ້ນແລ້ວໄປແຂ່ງເປັນກິລາ ແຕ່ວ່າອັນນັ້ນເຂົາຫຼິ້ນເພື່ອເປັນກິລາເດ້ ເຂົາກໍບໍ່ໄດ້ຫຼິ້ນເພື່ອໃຫ້ມັນເສຍເວລາອັນໃດອັນໜຶ່ງ ຫຼືເສຍວຽກເສຍງານອື່ນ. ແຕ່ວ່າກໍພັນເຕກໍຈະບໍ່ຄ່ອຍແນະນຳເລື່ອງໂຕນີ້. ສະນັ້ນຢາກໃຫ້ຕັ້ງໃຈຮຽນ ເວລາໄວນີ້ຄວນຕັ້ງໃຈຮຽນ ຄວນຊ່ວຍເຫຼືອວຽກພໍ່ແມ່ ຄວນເຮັດອັນໃດອັນໜຶ່ງ ຄວນຟັງຄວາມພໍ່ຄວາມແມ່ໄດ້ກໍດີເນາະ. ໂດຍ. ໂອເຄເນາະ. ໂອເຄ. ໂອເຄ.